ຖືກສຸດໆເລີຍເນາະ ລາຄາສິນຄ້າມີແຕ່ 1 ບາດເນາະ ສຳລັບອັນລູກຄ້າໃໝ່ ໂອ້ ແນ່ນອນຫຼາຍທຸກຄົນ. EP ນີ້ກໍມາພົບກັບການສັ່ງເຄື່ອງຈາກ Shopee ເນາະ ເຮົາຈະສັ່ງເຄື່ອງຈາກ Shopee ຂັ້ນເລີ່ມຕົ້ນເຮົາຕ້ອງເຮັດແນວໃດ? ກ່ອນອື່ນເຮົາຕ້ອງມີແອັບ Shopee ທີ່ລົງທະບຽນແລ້ວເນາະ ລົງທະບຽນຜ່ານເມວ ຜ່ານ Facebook ຜ່ານ LINE ຫຍັງຕ່າງໆ ກໍສາມາດລົງໄດ້ເນາະ. ໂຕນີ້ລາວກໍຕ້ອງມີ BCL One ທີ່ຕ້ອງມີ Mastercard ເພື່ອເຮົາຈະໄດ້ສັ່ງຊື້ສິນຄ້າເອງເນາະ. ໂຕນີ້ສຳລັບຄົນທີ່ມີແອັບ Shopee ເນາະ ໃຫ້ເຮົາເຂົ້າໄປແອັບ Shopee ເລີຍເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນຂຶ້ນໄປເນາະ ຫຼືວ່າເຂົ້າມາທີ່ສັນນີ້ກໍໄດ້ເນາະ ເຂົ້າມາທີ່ສັນ. ຫຼັງຈາກນັ້ນໃຫ້ເຂົ້າໄປທີ່ຕັ້ງຄ່າເນາະ. ບັດນີ້ໃຫ້ທຸກຄົນໄປປ້ອນທີ່ຢູ່ເນາະ ໂຕທີສອງ ໃຫ້ທຸກຄົນໄປປ້ອນທີ່ຢູ່ນີ້. ໂຕນີ້ມັນບໍ່ທັນມີທີ່ຢູ່ເນາະ ທີ່ຢູ່ນີ້ຈະເພື່ອຫຍັງ? ເພື່ອເຮົາຈະສັ່ງສິນຄ້າມາລົງເນາະ. ທີ່ຢູ່ນີ້ແມ່ນເຮົາຕ້ອງແມ່ນເອົາຈາກອານຸສິດເນາະ ໃຫ້ເຮົາໄປເອົາຢູ່ອານຸສິດມາໃສ່ເລີຍ. ເຮົາຕ້ອງມີເນາະ ເຮົາຕ້ອງມີອານຸສິດ ແລ້ວກໍມີ BCL One ເນາະ. ອານຸສິດນີ້ແມ່ນຫຍັງ? ແມ່ນສາຂາຂົນສົ່ງທີ່ຈະເອົາເຄື່ອງມາໃຫ້ເຮົາເນາະ ເພາະວ່າອານຸສິດນີ້ຄ່າສົ່ງຖືກທີ່ສຸດແລະ ຕາມທີ່ແອດມິນເຄີຍໃຊ້ບໍລິການມາ ບໍ່ວ່າຈະເປັນແອັບແດງຕ່າງໆເນາະ ມີໄຊ ຮຸ່ງອະລຸນນີ້ແພງ ແຕ່ວ່າອານຸສິດຖືກກວ່າໝູ່ ກໍເລີຍໄດ້ໃຊ້ອານຸສິດມາຕະຫຼອດເລີຍ. ແລະ ອີກຢ່າງເຮົາສາມາດສົ່ງໄດ້ທົ່ວປະເທດເນາະ. ສົມມຸດວ່າບ້ານເຈົ້າຢູ່ປາກເຊ ມີສາຂາອານຸສິດປາກເຊ ເຄື່ອງກໍຈະໄປລົງສາຂາຢູ່ປາກເຊ. ຖ້າເຈົ້າຢູ່ຜົ້ງສາລີ ສິນຄ້າເຈົ້າ ສາຂາຜົ້ງສາລີ ເຈົ້າກໍເອົາສາຂາຜົ້ງສາລີມາໃສ່ ມັນກໍຈະໄປລົງສາຂາເນາະ. ຂັ້ນຕອນກໍຄືວິທີເອົາທີ່ຢູ່ຂອງອານຸສິດ ກໍຄືເຂົ້າມາແອັບອານຸສິດເນາະ. ແອັບອານຸສິດເຮົາຕ້ອງລົງທະບຽນດ້ວຍເບີໂທລະສັບເຮົາລຽບຮ້ອຍເນາະ. ລົງແລ້ວ ແລ້ວເຮົາກໍມາກົດອັນ ເອົາບວກນີ້ເນາະ ຂົນສົ່ງລາວໄທນີ້. ຫຼັງຈາກນັ້ນເຮົາກໍໄປ copy ເອົາອັນທີ່ຢູ່ເນາະ ທີ່ຢູ່ອານຸສິດຢູ່ໜອງຄາຍ ສາຂາອານຸສິດຢູ່ໜອງຄາຍ. ຫຼັງຈາກນັ້ນໃຫ້ເຮົາ copy ເອົາ ຫຼັງຈາກນັ້ນເຮົາມາເຂົ້າແອັບ Shopee ເນາະ ໃຫ້ເຮົາໃສ່ຊື່ນາມສະກຸນອານຸສິດເນາະ ນີ້ກໍໄດ້ນະ ອານຸສິດ. ໂອເຄ ຫຼັງຈາກນັ້ນເຮົາກໍລົບອອກນະ ເອົາແຄ່ອານຸສິດໃສ່ກໍໄດ້ເນາະ. ຫຼັງຈາກນັ້ນເຮົາກໍໄປເອົາໝາຍເລກໂທລະສັບຂອງອານຸສິດມາໃສ່ ເຮົາກໍໄປ copy ເອົາເລີຍ. ຕ້ອງໄປ copy ເອົາເບີໂທລະສັບເບີໄທເນາະ ຂອງອານຸສິດເນາະ ເອົາມາໃສ່. ຫຼັງຈາກນັ້ນໃຫ້ເຮົາກົດວາງນະ ນີ້ເຮົາກໍຈະໄດ້ຊື່ອານຸສິດ ເບີໂທໄທ ອານຸສິດທີ່ຢູ່ໜອງຄາຍ. ເພື່ອຫຍັງ? ເພື່ອເວລາ Shopee ຈະສົ່ງເຄື່ອງມາໃຫ້ເຮົາ ມັນຈະສົ່ງມາສາຂາອານຸສິດໜອງຄາຍ. ຫຼັງຈາກນັ້ນອານຸສິດກໍຈະສົ່ງເຄື່ອງມາໃຫ້ເຮົາຢູ່ຝັ່ງລາວເນາະ. ຫຼັງຈາກນັ້ນໃຫ້ເຮົາໄປເລືອກອັນຈັງຫວັດເນາະ ຄືໂຕນີ້ເຮົາຂຽນເອົາບໍ່ໄດ້ ເຮົາກໍຕ້ອງໄດ້ເລືອກຕາມຈັງຫວັດທີ່ມັນຂຶ້ນມາ. ຈັງຫວັດທີ່ເຄື່ອງສິນຄ້າຈະມາຮອດກໍຄືຈັງຫວັດໜອງຄາຍເນາະ. ບັດນີ້ອຳເພີນີ້ເນາະ ເຮົາກໍຕ້ອງມາເບິ່ງວ່າ ນີ້ມັນຈະບອກຢູ່ໃນນີ້ເນາະ ອຳເພີໂພໄຊ ຕຳບົນໂພໄຊ ເມືອງໜອງຄາຍ ອຳເພີເມືອງໜອງຄາຍ ໂພໄຊ ໂພພິໄສນີ້ແຫຼະເນາະ ໂພພິໄສນະ. ເຮົາກໍຕ້ອງອ່ານເບິ່ງເນາະ ຕຳບົນບ້ານໂພ ໂຕນີ້ເນາະ ໜ້າຈະຕຳບົນບ້ານໂພນີ້ແຫຼະຖືກທີ່ສຸດເນາະ ໂພພິໄສເນາະ. ແລ້ວກໍເລືອກລະຫັດໄປສະນີ 3210 ນີ້ເນາະ. ຫຼັງຈາກນັ້ນເຮົາກໍເລືອກ ໃຫ້ເຮົາເລືອກຊອຍ ໂຕນີ້ກະໃສ່ເລີຍເນາະ ຊອຍ 2 ກໍໄດ້ເນາະ. ໂອເຄ ເຮົາກໍກົດຖັດໄປ. ໂອເຄ ບັດນີ້ເຮົາກໍ ຫຼືວ່າເຮົາຊິປັກໝຸດອັນນີ້ກໍໄດ້ເນາະ ເຮົາຊິປັກໝຸດເອົາກໍໄດ້ນະ ສຳລັບ Shopee ເນາະ. ເຮົາກົດຢືນຢັນເນາະ. ໂອເຄ ນີ້ເຮົາຈະໄດ້ທີ່ຢູ່ເນາະ ໃຫ້ເຮົາມາເລືອກວ່າທີ່ທຳງານເດີ. ເປັນຫຍັງຄືໃຫ້ເລືອກທີ່ທຳງານ? ເພາະຫຍັງ? ເພາະເວລາອານຸສິດຈະສົ່ງເຄື່ອງມາທາງອັນ ເວລາ Lazada ຈະສົ່ງເຄື່ອງມາທາງອານຸສິດເນາະ ຈະມາທາງ ມັນຈະໄດ້ຮູ້ ມັນຈະສົ່ງໃຫ້ເຮົາເວລາແບບວ່າ 8 ໂມງເຊົ້າຫາ 6 ໂມງແລງເທົ່ານັ້ນຫັ້ນນະ. ຖ້າວ່າເປັນບ້ານເນາະ ບາງທີເດິກດື່ນທ່ຽງຄືນມັນກໍຈະມາສົ່ງ ແຕ່ວ່າອັນນີ້ເນາະ ທີ່ 8 ຫາ 6 ໂມງເຊົ້າ ເຂົາເຈົ້າກະປິດທຳການເນາະ ໃຫ້ເຮົາກົດບັນທຶກໄວ້ທີ່ທຳງານເນາະ. ໂອເຄ ຕົວນີ້ເນາະ ອຳເພີມືສອງ ກົດທີ່ຢູ່ເນາະ ທີ່ຢູ່ໃຫ້ເຮົາຖືກແລ້ວເນາະ ອະນຸສິດ ຫຼືວ່າໃຫ້ເຮົາມາພິມນີ້ເນາະ ອະນຸສິດສົ່ງຕໍ່ ອະນຸສິດ ແລ້ວກະເບີໂທລາວ ໃຊ້ເບີໂທລາວເລີຍເນາະ ໃຫ້ມັນງ່າຍທີ່ສຸດ. ເພື່ອຫຍັງ? ເພື່ອສິນຄ້າມາຮອດອະນຸສິດ ເຂົາຈະຮູ້ວ່າອັນນັ້ນເລີຍເນາະ ຮູ້ວ່າເຮົາຢູ່ລາວເນາະ ສາຍລົມ ໂອເຄ ນະຄອນຫຼວງ ນະຄອນຫຼວງວຽງຈັນ. ໂອເຄເນາະ ຫຼັງຈາກນັ້ນເຮົາກໍກົດສຳເລັດ. ຫຼັງຈາກນີ້ເນາະ ໃຫ້ເຮົາກົດເລືອກທີ່ທຳງານເນາະ ເລືອກເປັນທີ່ຕັ້ງ ໃຫ້ເຮົາກົດບັນທຶກ. ໂອເຄ ນີ້ມັນຈະບອກໃຫ້ເຮົາເລີຍເນາະວ່າ ໃຫ້ທຸກຄົນຕື່ມໃສ່ເນາະ ອະນຸສິດ ແລ້ວເບີໂທລາວເລີຍເນາະ ໃຊ້ 020 ກໍໄດ້ ຫຼືບໍ່ໃສ່ກໍໄດ້ເນາະ. ຕົວນີ້ເຮົາຈະໃສ່ກໍໄດ້ ເອົາ ເພື່ອເຂົາຈະເຂົ້າໃຈງ່າຍເນາະ ໃຫ້ເຮົາກົດສຳເລັດ. ໃຫ້ໃສ່ວ່າອະນຸສິດ ແລ້ວເບີໂທຂອງເຮົາ ແລະ ສາຂາທີ່ເຮົາຈະໄປລົງ ເຊັ່ນສາຂາ ສົມມຸດວ່າທຸກຄົນຢູ່ໃສ ຢູ່ປາກເຊ ອັດຕະປືເນາະ ທຸກຄົນກໍໄປໃສ່ ໄປເອົາທີ່ຢູ່ຂອງສາຂາຂອງຕົວເອງ ໃກ້ບ້ານຂອງຕົວເອງເນາະ ມາໃສ່. ແຕ່ອັນນີ້ແອດຢູ່ນະຄອນຫຼວງວຽງຈັນ ແອດຢູ່ສາຂາສາຍລົມນະຄອນຫຼວງວຽງຈັນ ແອດຈະກົດບັນທຶກເລີຍເນາະ. ສົມມຸດໃຫ້ຢ້ຳເນາະ ໃຫ້ທຸກຄົນໄປໃສ່ຂອງຕົວເອງເດີ ຢ່າມາໃສ່ຄືຂອງແອດມິນເນາະ ດຽວເຄື່ອງສົ່ງມາໃຫ້ແອດໄດ້ເນາະ. ໃຫ້ທຸກຄົນໄປໃສ່ອະນຸສິດ ແລະ ຕາມດ້ວຍເບີໂທຂອງຕົວເອງ ແລ້ວກໍສາຂາທີ່ຕົວເອງຢູ່ ແຂວງໃດເມືອງໃດ ໃຫ້ຕົວເອງໄປເອົາສາຂານັ້ນມາໃສ່. ຫຼັງຈາກທີ່ເຮົາໃສ່ຄົບແລ້ວເນາະ ໃຫ້ເຮົາກົດຢືນຢັນ ກົດບັນທຶກໄດ້ເລີຍເນາະ. ນີ້ມັນຈະມີທີ່ຢູ່ຂຶ້ນມານີ້ເລີຍເນາະ ອະນຸສິດ ແລ້ວກໍທີ່ຢູ່ບ້ານເມືອງວິໄສ ຈັງຫວັດໜອງຄາຍເນາະ. ເຮົາກໍໄດ້ທີ່ຢູ່ແລ້ວເນາະ ແຄ່ນີ້ເຮົາກໍໄດ້ທີ່ຢູ່ແລ້ວທຸກຄົນເນາະ. ຫຼັງຈາກເຮົາໄດ້ທີ່ຢູ່ແລ້ວເນາະ ໃຫ້ເຮົາກົດອອກມາເນາະ ກົດອອກມາ ກົດເຂົ້າໄປເບິ່ງອີກເນາະ. ໂອເຄ ນີ້ເຮົາກໍຈະໄດ້ທີ່ຢູ່ແລ້ວເນາະ. ຫຼັງຈາກນັ້ນ ບັດນີ້ໃຫ້ເຮົາໄປຜູກບັດເນາະ ຜູກບັດມາສເຕີກາດ ຫຼືວ່າເຮົາໄປສັ່ງຊື້ເລີຍກໍໄດ້ເນາະ. ເຮົາໄປສັ່ງຊື້ເລີຍ ແລ້ວເຮົາກໍສາມາດຜູກບັດຊີໃສ່ເລີຍເນາະ. ຍົກຕົວຢ່າງຄືອັນນີ້ເນາະ ຕອດໄດ້ ສົມມຸດວ່າຕອດຊິສັ່ງຊື້ຕົວນີ້ເນາະ ສົມມຸດຊິສັ່ງຊື້ແກ້ວນ້ຳນີ້ເນາະ ຊິເກັບມາໄວ້ໃນກະຕະກ້າແລ້ວ ເຮົາກໍກົດຊຳລະເງິນ. ໂອເຄເນາະ ບັດນີ້ນີ້ ເຮົາເປັນລູກຄ້າໃໝ່ ເຮົາກໍຈະໄດ້ສ່ວນລົດອີກເນາະ. ສຳຄັນທີ່ສຸດເລີຍລູກຄ້າ ເວລາເຮົາໄດ້ລູກຄ້າ ມັນຈະຖືກສຸດໆເລີຍເນາະ ລາຄາສິນຄ້າມີແຕ່ 1 ບາດເນາະ. ສຳລັບອັນລູກຄ້າໃໝ່ຈະ ໂອ້ ແນ່ນອນຫຼາຍທຸກຄົນເນາະ ແຕ່ມັນຈະມີຄ່າຈັດສົ່ງຢູ່ທີ່ 38 ບວກ ພໍດີເປັນ 39 ບາດເນາະ. ເກືອບວ່າໄດ້ຂອງຟຣີໆເລີຍເນາະທຸກຄົນ ທີ່ຜູ້ໃດທີ່ແບບມາເຂົ້າອັນກຸ່ມຮຽນນີ້ເນາະ ຈະໄດ້ຮູ້ເລີຍ ຈະໄດ້ຟຣີໆເລີຍ. ແອດເອງຈະບອກເລີຍວ່າ ເຈົ້າຈະໄດ້ຟຣີໆ ເຈົ້າຈະໄດ້ ສ່ຳເຈົ້າໄດ້ອັນແກ້ວນ້ຳນີ້ຟຣີໆເນາະ ພຽງແຕ່ 39 ບາດ. ຖ້າເຂົາເຈົ້າຂາຍຢູ່ນອກນີ້ປະມານ 150,000 ເນາະ ແຕ່ຕົວນີ້ກໍສ່ຳກັບ 39 ບາດ ໂຄດຖືກເລີຍທຸກຄົນເນາະ ແຖມວ່າເຮົາໄດ້ຟຣີໆ. ບັດນີ້ເນາະ ເຫັນບໍ່ ຕົວນີ້ແມ່ນທີ່ຢູ່ຈັດສົ່ງ ເຮົາໄດ້ຮຽບຮ້ອຍແລ້ວເນາະ ທີ່ຢູ່ຈັດສົ່ງຂອງເຮົາເນາະ. ອະນຸສິດ ສາຂາ ສັ່ງສົ່ງຕໍ່ສາຍລົມນະຄອນຫຼວງວຽງຈັນ ຈະເປັນປະມານນີ້ເນາະ. ແລ້ວບັດນີ້ເຮົາໄດ້ແກ້ວນ້ຳ ບັດນີ້ ອັນນີ້ເຮົາສົ່ງໄວເນາະ. ບັດນີ້ມາເບິ່ງວິທີການຊຳລະເງິນ. ຖ້າເຮົາມີໂຄດ ເຮົາກໍໃຊ້ໂຄດໄດ້ເລີຍເນາະ ໃຊ້ໂຄດສ່ວນລົດໄດ້ເລີຍ. ຖ້າເຮົາບໍ່ມີໂຄດ ເຮົາກໍບໍ່ໃຊ້ເນາະ. ຫຼັງຈາກທີ່ເຮົາມາເບິ່ງລວມທັງໝົດ ສິນຄ້າຖືກຢູ່ 39 ບາດແລ້ວ ໃຫ້ເຮົາມາເບິ່ງວິທີຊຳລະເງິນເນາະ. ໃຫ້ເຮົາຊຳລະເງິນດ້ວຍບັດຫຍັງ? ບັດເຄຣດິດ ບັດເດບິດ. ເຮົາມີບັດເດບິດຂອງທະນາຄານການຄ້າເນາະ ເຮົາກົດເຂົ້າໄປບັດເດບິດ. ຫຼັງຈາກນັ້ນໃຫ້ເຮົາໄປເອົາບັດ ເດບິດຢູ່ທະນາຄານການຄ້າ ໃຫ້ເຮົາໄປເປີດບັດອອນລາຍກ່ອນເນາະທຸກຄົນເນາະ. ຄລິບນີ້ຈະສອນຊື້ໃຫ້ທຸກຄົນໄດ້ເຫັນເລີຍເນາະ ຈະຊື້ຈິງຈັງເລີຍເນາະ. ຕອນນີ້ແອດຈະຊື້ຈິງຈັງ ດຽວໄປເອົາອັນຂໍ້ມູນຢູ່ມາສເຕີກາດຂອງເຮົາມາກອກໃສ່ກ່ອນເດີ. ໂອເຄເນາະ ຫຼັງຈາກທີ່ເຮົາໄປເອົາເລກທີ່ບັດມາໃສ່ເນາະ ແລ້ວກໍວັນເດືອນປີໝົດອາຍຸ ແລ້ວກໍເລກ CVV ຂອງບັດ ແລ້ວກໍຊື່ເຈົ້າຂອງບັດເນາະ ຢູ່ໃນມາສເຕີກາດຂອງເຮົາ. ຫຼັງຈາກທີ່ເຮົາໃສ່ຄົບແລ້ວເນາະ ເຮົາຕ້ອງໄປເປີດບັດມາສເຕີກາດເປັນບັດອອນລາຍກ່ອນເດີ ເຮົາຈຶ່ງຈະຊຳລະໄດ້. ຖ້າເຮົາບໍ່ເປີດບັດອອນລາຍ ເຮົາບໍ່ສາມາດຊຳລະໄດ້ເນາະ. ວິທີເປີດບັດອອນລາຍເນາະ ໃຫ້ເຮົາເຂົ້າມາມາສເຕີກາດຂອງເຮົາ ແລ້ວເຮົາໄປເປີດບັດອອນລາຍຢູ່ໃນນີ້ເລີຍເນາະ. ໃຫ້ເຮົາກົດເປີດເນາະ ກົດເປີດໜຶ່ງທຸລະກຳ ໃຫ້ເຮົາກົດຕົກລົງນະ. ເຮົາກໍຖືວ່າບັດເຮົານີ້ໄດ້ເປີດທຳທຸລະກຳອອນລາຍໄວ້ແລ້ວເນາະ. ຫຼັງຈາກນັ້ນ ຫຼັງຈາກທີ່ເຮົາສັ່ງຊື້ລຽບຮ້ອຍແລ້ວ ໃຫ້ເຮົາລົບກວນໃຫ້ເຮົາມາປິດເດີທຸກຄົນເນາະ ເພື່ອປ້ອງກັນຄວາມປອດໄພການຖືກແຮັກບັນຊີເນາະ. ໂອເຄ ຫຼັງຈາກທີ່ເຮົາໄປເປີດບັດມາແລ້ວ ແລ້ວເຮົາກໍພຽງແຕ່ກົດຊຳລະໄດ້ເລີຍ. ໂອເຄເນາະ ຫຼັງຈາກທີ່ເຮົາຊຳລະຊື້ລຽບຮ້ອຍແລ້ວເນາະ ທຸກຢ່າງມັນກໍຈະມາຂຶ້ນຢູ່ຕາມນີ້ໄດ້ເລີຍເນາະ. ມັນຈະຂຶ້ນປະຫວັດການສັ່ງຊື້ເນາະ ນີ້ເນາະ ເຮົາກໍຊອກຢູ່ໃນນີ້ໄດ້ເລີຍ ເຮົາກໍເລືອກເບິ່ງໄດ້ເລີຍວ່າ ຕົວນີ້ເນາະ ທີ່ຕ້ອງຊຳລະ ທີ່ຕ້ອງຈັດສົ່ງ ມັນຈະມາຂຶ້ນຢູ່ນີ້ເນາະ. ບັດນີ້ເຮົາກໍຕິດຕາມຢູ່ໃນນີ້ໄດ້ເລີຍ ວ່າເຄື່ອງມາຮອດໃສ ຮອດໃສ ເຮົາສາມາດຕິດຕາມໃນນີ້ໄດ້ເລີຍເນາະ. ໂອເຄເນາະ ຫວັງວ່າຄລິບນີ້ທຸກຄົນຈະເຂົ້າໃຈ ໃຜບໍ່ເຂົ້າໃຈຈັ່ງໃດ ສາມາດຄອມເມັນເຂົ້າມາສອບຖາມກັນໄດ້.